ມື້ນີ້ເຮົາຊິມາແນະນຳກ່ຽວກັບວິທີການສະໝັກເວັບໄຊຂອງ BitTrack Trader ໂຕນີ້ເດີ. ຖ້າວ່າເຮົາຈະສະໝັກ ເຮົາມີຂັ້ນຕອນຕົວໃດ ເຮົາໄປເບິ່ງກັນເລີຍ. ໜຶ່ງກໍຄືເຮົາຕ້ອງມີອີເມວກ່ອນເນາະ, ຕ້ອງມີອີເມວຢູ່ໃນເຄື່ອງໂທລະສັບຂອງເຮົາກ່ອນເນາະ. ສອງກໍຄືຈະເປັນລິ້ງສະໝັກ ທີ່ວ່າເຮົາຈະສະໝັກນຳດີລເດີ ຫຼືວ່າສະໝັກນຳລິ້ງຂອງຜູ້ໃດເນາະ. ແຕ່ວ່າຂ້ອຍຈະ ຕົວຢ່າງ ຂ້ອຍຈະໃຊ້ສະໝັກເປັນລິ້ງເນາະ, ກໍຄືຈະເປັນລິ້ງແບບນີ້ ແລ້ວຂ້ອຍຈະກົດເຂົ້າໄປເລີຍເນາະ. ມີຄົນສົ່ງລິ້ງມາແລ້ວກົດເຂົ້າໄປເນາະ, ແລ້ວຈະເດ້ງຂຶ້ນມາໜ້າຕາປະມານນີ້ເນາະ. ມັນຈະມີຢູ່ໜຶ່ງ ສອງ ສາມ ສີ່ ຈະມີຢູ່ປະມານສີ່ບລັອກເນາະ ໂຕນີ້ເນາະ. ໂຕທີໜຶ່ງກໍຄືໃຫ້ເຮົາເອົາອີເມວທີ່ເຮົາຈະສະໝັກພິມໃສ່ເລີຍເນາະ. ຕົວຢ່າງຂອງຂ້ອຍກໍຄືຈະເອົາອີເມວໂຕນີ້ເນາະ, ໂຕນີ້ກໍຄືຈະເປັນ ຂ້ອຍຈະພິມໃສ່ເລີຍເນາະ ແບບນີ້ເນາະ. ໂຕທີສອງ ພາສເວີດ ເດີ ເປັນລະຫັດ, ໂຕນີ້ຈະເປັນລະຫັດຂອງເຮົາເອງເນາະ, ເຮົາຕັ້ງຂຶ້ນມາເອງເລີຍເນາະ. ດຽວຂ້ອຍຈະຕັ້ງເປັນແບບນີ້ເນາະ. ຖ້າວ່າຢ້ານລືມ ເຮົາກໍຄລິກໃສ່ຕາເບື້ອງຂວາມືໂຕນີ້ ແລ້ວກໍແຄປໄວ້ເນາະ, ແຄປໜ້າຈໍໄວ້. ດຽວຂ້ອຍຈະຕັ້ງເປັນ TT ແລ້ວກໍ OO ແບບນີ້ເນາະ 199 ແບບນີ້. ແລ້ວກໍໂຕບລັອກທີສາມ ນິກເນມ ດຽວຈະເປັນຊື່ຫຼິ້ນເນາະ. ຢ່າລືມເດີ ໂຕທີສອງ ພາສເວີດ ເດີ ເປັນລະຫັດໂຕນີ້ ກໍຄືເຮົາຕັ້ງຂຶ້ນມາເອງ ຢ່າງໜ້ອຍຫົກໂຕເນາະ. ຫຼັງຈາກນັ້ນກໍຄືໃຫ້ເຮົາຄລິກໃສ່ໂຕບລັອກທີສາມ ຊື່ຫຼິ້ນໂຕນີ້ເນາະ, ໂຕເປັນນິກເນມ ກໍຄືເປັນຊື່ຫຼິ້ນເນາະ. ດຽວຂ້ອຍຈະຕັ້ງເປັນແບບນີ້ 2026 ແບບນີ້ເນາະ. ແລະ ຢ່າລືມໃຫ້ເຮົາແຄປໜ້າຈໍໄວ້ເນາະ, ເພາະວ່າຫຼາຍຄົນມັກຈະລືມກ່ຽວກັບການສະໝັກໄປແລ້ວລືມລະຫັດຜ່ານເນາະ. ໂຕທີສີ່ ໂຕເປັນບລັອກໂຕນີ້ເນາະ, ໂຕນີ້ກໍຄືຈະມີລະຫັດອ້າງອີງໄວ້ແລ້ວ, ຖ້າວ່າເຮົາກົດເຂົ້າລິ້ງເນາະ ບໍ່ຈຳເປັນຕ້ອງປ່ຽນເນາະ. ຫຼັງຈາກນັ້ນໃຫ້ເຮົາກົດໃສ່ໂຕບລັອກສີເຫຼືອງ ໂຕສີເຫຼືອງນີ້ເນາະ, ແລ້ວມັນຈະສົ່ງຂໍ້ຄວາມເຂົ້າທາງອີເມວເນາະ. ກົດໄປແລ້ວປຶບ ມັນຈະມີເວລາຢູ່ທີ່ 30 ວິນາທີເນາະ. ພາຍໃນ 30 ວິນາທີນີ້ ໃຫ້ເຮົາເຂົ້າໄປແອັບ Gmail ຂອງເຮົາເນາະ, ເມວໂຕທີ່ເຮົາເອົາມາສະໝັກ ມັນຈະສົ່ງຂໍ້ຄວາມມາ. ໂອເຄ ຖ້າວ່າສົ່ງມາແລ້ວເນາະ ຈະເປັນຂໍ້ຄວາມປະມານນີ້ເນາະ, ກົດເຂົ້າໄປ ແລ້ວກະໃຫ້ທັນເວລາ 30 ວິ ກໍຄືກົດໂຕ Activate Now ໂຕນີ້ເລີຍເນາະ, ໂຕສີເຫຼືອງໂຕນີ້. ກົດເຂົ້າໄປປຶບ ແລ້ວກະກົດຄອນເຟີມໄປເລີຍເນາະ, ແລ້ວມັນຈະເດ້ງໃຫ້ເຮົາຄອນເຟີມ. ໂອເຄ ໂຕນີ້ເດ້ງຂຶ້ນມາແລ້ວ, ມັນວ່າບັນຊີຂອງທ່ານເປີດໃຊ້ງານແລ້ວເນາະ. ຫຼັງຈາກນັ້ນງ່າຍໆປະມານນີ້ເນາະ, ວິທີສະໝັກຖືວ່າຜ່ານແລ້ວເນາະ, ຖືວ່າຜ່ານແລ້ວ. ຖ້າວ່າເປັນຂຶ້ນມາແບບນີ້ຜ່ານ, ມີແຕ່ເອົາອີເມວກັບລະຫັດໂຕທີ່ເຮົາສະໝັກໄປເມື່ອກີ້ນີ້ເນາະ, ລັອກອິນເຂົ້າໄປເນາະ, ຈະເປັນລະຫັດໂຕນີ້ເນາະ. ເມື່ອກີ້ນີ້ຂ້ອຍໃຊ້ເປັນເມວໂຕນີ້, ຕົວຢ່າງເດີ ໂຕນີ້ເດີ 103@gmail.com ໂຕນີ້ເນາະ. ແລ້ວກະເມື່ອກີ້ນີ້ຂ້ອຍຕັ້ງເປັນລະຫັດຜ່ານກັບ TT ແລ້ວກະ O ສອງໂຕເນາະ, ແລ້ວກະ 1998 ແບບນີ້ເນາະ. ຖ້າວ່າຜູ້ໃດລືມກໍຄືຍ້ອນໄປເບິ່ງໂຕທີ່ເຮົາແຄປໄວ້ເລີຍເນາະ. ຫຼັງຈາກນັ້ນກໍຄື ຂ້ອຍພິມຜິດເນາະ ໂຕນີ້ປຶບ ແລ້ວຫຼັງຈາກນັ້ນກໍກົດເຂົ້າສູ່ລະບົບເລີຍ. ໂອເຄ ຖືວ່າຜ່ານເນາະ, ຖືວ່າຜ່ານເລີຍ, ເຮົາສະໝັກຜ່ານລະ, ມາຮອດຂັ້ນຕອນໂຕນີ້ຜ່ານລະ. ຖ້າວ່າສົມມຸດວ່າເຮົາກົດໂຕຣີເຊັນໄປໂຕເມື່ອກີ້ 30 ວິແລ້ວ ບໍ່ເຫັນຂໍ້ຄວາມສົ່ງມາ, ດຽວຂ້ອຍຈະຍ້ອນອະທິບາຍໂຕເກົ່ານີ້ເນາະ, ບໍ່ເຫັນຂໍ້ຄວາມສົ່ງມາໂຕນີ້ເນາະ, ຂໍ້ຄວາມໂຕນີ້ ໃຫ້ເຮົາກົດເຂົ້າມາສາມຂີດຊ້າຍມືໂຕນີ້ເນາະ. ບາງທີມັນຈະສົ່ງມາຢູ່ທີ່ຈົດໝາຍຂະຫຍະ ຫຼືວ່າຈະເປັນຖັງຂະຫຍະໂຕນີ້ເນາະ, ສອງອັນໂຕນີ້. ຖ້າວ່າບໍ່ເຫັນຂໍ້ຄວາມເຂົ້າເດີ, ກໍລະນີທີ່ບໍ່ເຫັນເນາະ, ຖ້າເຫັນກໍຄືເຮັດຕາມຂັ້ນຕອນເມື່ອກີ້ເລີຍເນາະ. ຖືວ່າຜ່ານໝົດແລ້ວເນາະ, ຖືວ່າຜ່ານໝົດແລ້ວໂຕນີ້. ງ່າຍໆເນາະ, ວິທີສະໝັກກ່ຽວກັບການສະໝັກເວັບໄຊຂອງ BitTrack Trader ໂຕນີ້ເນາະ, ງ່າຍໆປະມານນີ້ເລີຍ. ມີແຕ່ເຮົາເຂົ້າໄປກໍຄືສາມາດເລືອກເອົາບັນຊີເດໂມເນາະ, ບັນຊີເດໂມກໍຄືຄລິກໃສ່ໂຕນີ້ເນາະ ປຶບ ແລ້ວກໍເລືອກເອົາໂຕສີເຫຼືອງຈ້ຳນີ້ ແລ້ວກໍສາມາດເທຣດບັນຊີທົດລອງໄດ້ເລີຍເນາະ, ບໍ່ມີຫຍັງເສຍຫາຍ. ຖ້າເປັນບັນຊີທົດລອງເນາະ, ເຮົາກໍມີແຕ່ກົດສຶກສາໄປກ່ອນເນາະ. ຖ້າວ່າຜູ້ໃດບໍ່ເຄີຍເທຣດ ຫຼືບໍ່ເຄີຍສຶກສາ ກໍພຽງແຕ່ງ່າຍໆປະມານນີ້ເນາະ, ມີແຕ່ເຂົ້າໄປແລ້ວກໍກົດຊື້ຂາຍເນາະ. ໂຕຈະມີຟັງຊັນກໍຄືຈະເປັນຊື່ຫຼິ້ນຂອງເຮົາເນາະ ທີ່ເຮົາສະໝັກມາ ຈະເປັນກະເປົາຫຍັງຕ່າງໆເນາະ. ຖ້າໝັ້ນໃຈແລ້ວຈະເທຣດບັນຊີຈິງ ກໍຈຶ່ງວ່າກັນໃໝ່ເນາະ, ປະມານນີ້.